ຈັກຊິປັບດອກໜຶ່ງ. ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງຈານສີ. ເປີດຄລິບຢູ່ທີ່ຫຼັກ 21 ທຸກຄົນ ບາຈຽງ. ຕອນນີ້ເຮົາກຳລັງເຕີມນ້ຳມັນແລ້ວ ເຮົາຊິອອກໄປປາກຊ່ອງໂນ້ນ ແຕ່ວ່າຈຸດໝາຍປາຍທາງຍັງບໍ່ທັນຮູ້. ຄວາມໝາຍຄືຂີ່ລົດເລາະກ່ອນ ແມ່ນບໍ່? ແວ່ຕາດແວ່ຫຍັງບໍ່ທັນຮູ້ບໍ່ນີ້? ໄປທຸກຄົນ ດຽວພາຊົມບັນຍາກາດຮອບໆ. ດຽວຂີ່ລົດໄປຂຶ້ນເມືອປາກຊ່ອງໂນ້ນ. ຕອນນີ້ເຮົາຢູ່ຫຼັກ 21 ເດີນທາງດ້ວຍບິກໄບຄູ່ໃຈ R15 ເນາະ ບໍ່ແມ່ນບິກໄບດອກ ມິນິໄບບໍ? ຮອດຫຼັກ 21 ເນາະ ເມື່ອກີ້ຫຼັກ 19 ລືມໄປ ນຳຮອດຫຼັກ 21. ປະມານຍັງອີກ 30 ກິໂລ ກໍຮອດຕົວເມືອງປາກຊ່ອງເນາະ ແຕ່ວ່າເຮົາຊິເລີຍໄປຕົວເມືອງປາກຊ່ອງອີກ ບາງທີຊິໄປແວ່ຕາດເລີຍເນາະ. ໂອ້ ໄວລຸ້ນຣີແມັບມື້ນີ້ເຂົາມາແຕ່ງຄວັນດຳເລີຍເວີຍ ຫຼືວ່າມັນອືດບໍ? ໜ້າຈະອືດເນາະ. ໄປ ເອົາ ຍາວໆເລີຍ. ອໍ ຕອນນີ້ເຮົາຮອດປາກຊ່ອງແລ້ວທຸກຄົນ ແຕ່ວ່າໜາວຫຼາຍເນາະ. ຈັກອົງສານີ້? ປະມານ 18 ອົງສາແຫຼະ. ມັນຊິໝອກລົງ ບໍ່ຮູ້ວ່າໃນກ້ອງເຫັນໝອກຫຼືບໍ່ເນາະ. ໝອກແຕ່ວ່າຄ່ອນຂ້າງເບົາບາງເນາະ ບໍ່ໜາປານໃດ. ມັນດີຈົນໜາວແລ້ວເນາະຕອນນີ້. ຊ່ວງຫຼັກ 28 29 30 ຍັງອຸ່ນຢູ່. ຕອນນີ້ນີ້ມັນໜາວໂພດແລ້ວເນາະ. ຜູ້ໃດມັກອາກາດໜາວໆນີ້ ລອງເນາະ ຂີ່ລົດມາສຳຜັດເບິ່ງລະດູນີ້. ທາງຍາມນີ້ອາດຈະສ່ຽງພໍ້ຝົນເນາະ ໂຊກດີກໍອາດຈະບໍ່ພໍ້ຝົນນີ້. ຄືເຮົາມານີ້ຝົນຕົກແລ້ວລະ ຝົນຕົກເຊົາແລ້ວ ເຫັນບໍ່ ພື້ນປຽກໄປເບິດເລີຍ. ຈອດແວະໃຫ້ຫົວໜ້າເພິ່ນເຂົ້າຫ້ອງນ້ຳກ່ອນ. ໂອ້ ນ້ຳໄຫຼຕະຫຼອດປີເລີຍບໍ່ຫັ້ນ. ຕາຍ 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 ຕາຍ. ຮັບຊົມບັນຍາກາດແບບເຢັນໆ ຈັ່ງດຳວະ. ທີ່ຈິງເປົ້າໝາຍເຮົາກໍຄືມາຢາມໝູ່ເນາະທຸກຄົນເນາະ ແຕ່ຄາວສະໄໝຮຽນພຸ້ນແຫຼະ. ອີກປະມານຢູ່ 2-3 ກິໂລກໍຮອດແລ້ວ ແຕ່ວ່າຍ່ຽວກ່ອນຕອນນີ້ທຸກຄົນ. ເບິ່ງກ່ອນ ປະມານຈັກອົງສາເດີມື້ນີ້. ເຢັນເດີ ເຢັນ. ສະພາບອາກາດ ໂອ້ຍ ຈັກໜ້ອຍກໍຮອດແລ້ວນີ້. ໂອ້ ມື້ນີ້ຝົນຕົກເບິດມື້ນີ້ ນີ້ແຜນທີ່ບອກນະ. ໂອ້ 19 20 ເນາະ 19 20 ອົງສາທຸກຄົນ. ໄປ ເຮົາອອກເດີນທາງອີກປະມານ 3 ຫຼັກກວ່າເລີຍ 3 ຫຼັກ ໂອ້ ກວ່າປະມານນີ້ 5-6 ຫຼັກພຸ້ນແຫຼະ ລືມໄປວ່າ 3 ຫຼັກ. ອ້າວ ຈະຊິຍ່າງວະ? ຍ່າງ ຍ່າງຊັ້ນ ຍ່າງກ່ອນເດີ. ເຮົາຊິໄປເບິ່ງລົດນຳໝູ່ເນາະທຸກຄົນເນາະ ເພິ່ນວ່າຊິຂາຍອອກໃຫ້ເຮົາເນາະ ເມື່ອຍຂີ່ແລ້ວ ວ່າຊິພໍຊື້ຢູ່ບໍ່ທຸກຄົນເນາະ. ໄປເບິ່ງວ່າເປັນລົດເອັມເນາະ ພໍຊື້ຫຼືບໍ່ພໍຊື້ກໍຊິໃຫ້ທຸກຄົນເບິ່ງນຳກັນເນາະ. ຍ່າງບໍ່? ຄັນຍ່າງກໍຍ່າງເລີຍຊະ. ໂອ້ຍ ແຕ່ກີ້ຂ້ອຍຍັງຍູ້ລົດ ແຕ່ວ່າໄປໃສ່ນ້ຳມັນຢູ່ ປຕທ. ກໍຊິຢູ່ລຸ່ມ. ພາຍຸຕັ້ງແຕ່ພີ້ແຫຼະ ກວ່າລະ 3 ຫຼັກ. ໂອ້ຍ ຮອດແລ້ວ ຮອດແລ້ວ. ເອົາມາສີດຫຍ້າຢູ່ນີ້. ສຸເກບາຮາ ສຸກາບາເລ ຢູ່ໃນເພິ່ນ. ຕອນນີ້ເຮືອນນອກເພິ່ນ. ອ້າວ ເຈົ້າຂອງໄປໃສເບິດລະ? ໂອ້ ຮອດແລ້ວເນາະທຸກຄົນເນາະ. ໂອ້ ໄປໃສເບິດລະ? ໂອ້ຍ ເນາະ ຈະມາເບິ່ງລົດເນາະ. ມີຢູ່ໃນນີ້ບໍ່? ໜ້າຈະຢູ່ໃນນີ້ເນາະທຸກຄົນເນາະ. ໂອ້ ບໍ່ ນີ້ຄືຊິແຂງຂະໜາດ ລຸ້ນນີ້ສະຕາດມື. ບໍ່ແລ້ວ ສະຕາດ ປຸ່ມສະຕາດ. ລຸ້ນນີ້ປຸ່ມສະຕາດເດີ ປະມາດມັນ ໄດ້ມັນຢູ່ ປະມາດມັນ. ໂທໃສ່ໝູ່ກັນເນາະທຸກຄົນເນາະ ວ່າມັນມີຢູ່ໃສ. ເຮົາຈະເຂົ້າໄປເບິ່ງລົດ. ໃສ ວ່າຊິມາເຊື່ອງແທ້. ໂອ້ຍ ມາແລ້ວນະເຈົ້າຂອງເພິ່ນທຸກຄົນ. ອຸ້ຍ ນີ້ບໍ່ລາຄາ 20,000 ບາດ. ໂອ້ ມີເຫຼັ້ມ ມີເຫຼັ້ມເດ້ນີ້. ມີເຫຼັ້ມ ມີເຫຼັ້ມ. ໃຫ້ຊ່າງດຳເຊັກເບິ່ງເນາະ. ເອົາຊ່າງມາແຕ່ປາກເຊມາເຊັກເບິ່ງ. ໂອ້ ຝືດແທ້. ເອົາຊ່າງໃຫຍ່ມາແຕ່ປາກເຊນະນີ້ມາເຊັກເບິ່ງ. ຂີ່ອອກໄປນອກນີ້. ຫາງປາບໍ່ມີຫວາ? ຈະໄດ້ໄປໃສ່ເຮັດເປັນວິບາກຫວາ? ເບິດເງິນເທົ່າໃດໄປເຮັດວິບາກ? ໃສ່ຊຸດວິບາກ. ວ່າຊຸດວິບາກອະ ມັນໄວ້ຫັ້ນແຫຼະ ມັນກໍໄວ້ເອງມັນເດ້. ຖືກບໍ່ຫະ? 10,000. ບໍ່ນາ ໃສ່ແຕ່ຢາງຄິງນີ້ນະ. ໃສ່ແຕ່ຊຸດລ່າງຊື່ໆ. ເບຣກຫຼັງມັນຢາກອັນນີ້ ຈັກເປັນຕິດຂໍຕົວໃດແລ້ວ ໃຫ້ດອກຊ່າງມາ. ໃຫ້ດອກຊ່າງໃຫຍ່ມາ. ຢຽບເຂົ້າໄປເລີຍ. ແນ່ ຈັກໄດ້ຊ່າງວ່າທຸກຄົນ. ນີ້ສະພາບທຸກຄົນ 20,000 ບາດ ພໍເອົາບໍ່ທຸກຄົນ? ບໍ່ຮູ້ວ່າລາຄາຢູ່ຝັ່ງໄທເຂົາຂາຍກັນເທົ່າໃດເນາະ ເອັມ. ແຕ່ວ່າຝັ່ງລາວເຮົາຍັງກາຣັນຕີລາຄາ ຖືວ່າສູງຢູ່ເນາະ 20,000 ບາດ. ແຕ່ກໍວ່າພໍຫຼິ້ນຢູ່ທຸກຄົນ ປີ 2017 ຂີ່ຍັງມ່ວນຢູ່ດອກ. ນີ້ ເບິ່ງໃໝ່ລະ ລົດສ່ຽວເນາະ ໝູ່ຂີ່ເອງ ຖ້າສະໄໝຮຽນກໍໄດ້. ລອງແລ່ນຖະໜົນ. ອ່ະ ລອງແລ່ນເບິ່ງຫັ້ນເດ້ ລົດຂຽວ ລົດຂຽວເຮົາຊິໄປຂີ່. ເບຣກຫຼັງໄດ້ບໍ່ ບອກແດ່ເດີ. ເປັນຈັ່ງໃດ? ຕາຫຼຽວໄປຕຳຈັງຫວະເວີຍ ຕາຫຼຽວ ໂອ້ຍ ຕາຫຼຽວມັນໜັກເກີນ ມັນກໍເລີຍຕັດຂຶ້ນ. ເປັນຈັ່ງໃດຊ່າງໃຫຍ່? ບໍ່ຢາກເວົ້າອອກກ້ອງ. ອ້າວ ເປັນຈັ່ງໃດ? ເອົາມາ ເຮົາຊິລອງເອງເນາະບາດນີ້. ເປັນຈັ່ງໃດຄືບໍ່ຢາກເວົ້າອອກກ້ອງ? ໂອ້ຍ ໄປນັ່ງຖ້າລົດຂຽວບັກດົນໆ 9 ໂມງບໍ່ເຂົ້າຈັກເທື່ອ. ຂັດໃຈເນາະ ຊ່າງດຳວ່າ. ໂອ້ຍ ສະມາຝືດເລີຍ ຝືດນຳເບຣກບໍ່ນີ້? ຢູ່ ໂອ້ ຖືວ່າຂີ່ດີທ່ຽງຢູ່ເນາະທຸກຄົນເນາະ. ໂອເຄຢູ່. ສົມລາຄາຢູ່ທຸກຄົນ. ຕຳໜິຢ່າງດຽວເນາະ ຕາມສະພາບກັບເບກ ແລ້ວກະອັດຕາລ້ຽວ. ຕາມທີ່ເຮົາລອງກໍຖືວ່າສົມບູນແບບຢູ່ເນາະ ຕຳໜິເລັກນ້ອຍ ຕາມສະພາບເນາະ ຕາມສະພາບລົດມືສອງທຸກຄົນ. ດຽວເຮົາຈະໄດ້ປິດການຂາຍເລີຍເນາະ. ໃສ່ບັນຊີເກົ່າບໍ່? ບັນຊີເກົ່າ. ໂອເຄ ໂອເຄ 20,000 ບາດທຸກຄົນ ແພງໂພດວ່າຊັ້ນ. ເຈົ້າຂອງໜ້າຫຍຸ້ງແລ້ວທຸກຄົນເນາະ. ດຽວຊິໄດ້ໂອນເງິນໃຫ້ເລີຍເນາະ. ປິດການຂາຍ ຊ່າງດຳວ່າ ຫົວໜ້າໃຫຍ່ເພິ່ນວ່າ ຈັບມື ຈັບມືເດ້ ປິດການຂາຍເນາະ. ດັງໄຟເປັນທີ່ຮຽບຮ້ອຍເນາະ. ເສຍດຳລ້ຽງມື້ນີ້ ເພາະວ່າປິດການຂາຍ. ພຸ້ນແຫຼະ ນັ່ງລົມຊົມວິວແລ້ວ ເຢັນໆ ຈັ່ງຊິໄດ້ເມືອເນາະ ແມ່ນບໍ່? ເມຍບໍ່ຮ້າຍຕິມື້ນີ້? ບໍ່ດອກ. ອ້າວ. ຕອນນີ້ເຮົາກໍດັງໄຟເນາະທຸກຄົນເນາະ ບໍ່ລຸກຊ້ຳມື້ໜຶ່ງ ໜ້າຈະຍາວເນາະມື້ນີ້ທຸກຄົນ ກວ່າຈະໄດ້ເມືອ ເພາະວ່າຊິໄດ້ປີກເປັດກິນ ອາດຈະຄ່ຳພຸ້ນແຫຼະ. ຊ່າງດຳມາກໍເພິ່ນຊົງຊິໄດ້ເມືອຄືກັນນະ ມານຳກັນເນາະ ຊ່າງດຳ. ເພິ່ນບໍ່ອຸກດອກ ເພິ່ນວ່າລົດຄົນລະຄັນແລ້ວເພິ່ນວ່າ. ດົນໆມາພໍ້ກັນເທື່ອໜຶ່ງເນາະ ກໍເລີຍວ່າຊິສ້າງສັນບັນຍາກາດເລັກນ້ອຍທຸກຄົນ. We've been living in sin so long, all the feels are gone. Fella stopped me on the street last night, said everything's alright. Roller coaster, make it through the day upright. It seems your meal ticket is gone, but life goes on. I could never imagine something better. Yeah, right. Now you're cooking on high heat in the middle of the street. Roller coaster, take me to a better time. Let's go. I'll sing your high line. ໂອ້ຍ ເມຍ ຈົນຕື່ນ ຖືເງິນໄປ 50 ອີກໄດ໋ຫັ້ນ. ມາເດີນທາງໄປເກັບເຂົ້າໂພດສູ່ລູກຊ່າງດຳກິນນະບາດນີ້. ເພາະວ່າຄົນມີລູກມີເມຍໄປໃສມາໃສກໍຕ້ອງມີຂອງຝາກຂອງຕ້ອນເນາະ. ໄປຢາມໃຫ້ສ່ຽວບາດນີ້ ເດີນທາງໄປສາມສີ່ຄົນ. ມີສຽງຂອງເຂົາ ອາດຊິບໍ່ນິ້ມປານໃດເນາະ ມັນບໍ່ແມ່ນຣີໂວ ຫຼືວ່າຣີແມັກເນາະ ເປັນຮຸນໄດ. ຮຸນໄດຕັກກົບ. ຊ່າງດຳກໍເມົາແດ່. ໂອ້ຍ ບໍ່ໄດ້ເມົາໄດ໋. ບໍ່ໄດ້ເມົາບໍ່? ບໍ່ໄດ້. ບໍ່ຮູ້ວ່າຊິເດີນທາງເມືອເລີຍ ແຄັບ 55 ຊິໄຫວຫຼືບໍ່ເນາະ. ໂອ້ ທາງດີເນາະເວີຍເນາະ ທາງນີ້ເດ້ ທາງໄປໄຮ່ມັນນະ. ດີລະບໍ່? ດີແລ້ວນີ້. ເຊໜ້ອຍໜຶ່ງເລີຍ. ໂອ້ຍ ບໍ່ເປັນຫຍັງດອກ ເພາະວ່າມັນເປັນອີ່ຫຍັງລະເນາະ ເຂົາເອີ້ນໄຮໂດຣລິກ. ຈະໄປສ່ຳບັກໂທເຣດໂຕຂັບລົດຢູ່ເດ້. ເອີ້ນວ່າຫຍັງລະ ເອີ້ນວ່າລະບົບຫຍັງເລີຍນີ້ ແຕ່ວ່າໃສ່ນ້ຳມັນນີ້ນະ. ໄຮໂດຣລິກ ບໍ່ ພາວເວີ. ພາວເວີ ພາວເວີ ບໍ່ໄດ້ພາວເວີ. ໂອ້ຍ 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 ເຊັດ ຢ່າໄປຄ້ຳກັນເດີ. ກຳນັນນີ້ ໝໍນີ້ມັນເຫຼັກສົດເດ້ ໝໍນີ້ ຍຸບເລີຍ. ເອົາ ມັນເຫຼັກຄ້ຳປະກັນໜ້ອຍໜຶ່ງ. ອ້າຍ ເຈີກັນທີ່ໄຮ່ພຸ້ນນະ ເກັບສາລີຢູ່ສວນພຸ້ນນະ. ຕອນນີ້ເຮົາລຸຍງານກັບຊ່າງດຳເນາະ ໄດ້ເກືອບກະສອບໜຶ່ງລະ. ສະຫຼອຍເດ້ນີ້ເນາະ. ໃສ່ ດຳໆ. ໃສ່ ມັນດຳໆ ເຂົາອະທິບາຍທ່ານຜູ້ຊົມເຂົາດີໆ. ສາລີເບິດ ບໍ່ມີສະຫຼອຍ ບໍ່ມີສະຫຼອຍ. ຫາງກັບສະຫຼອຍຈະເປັນຕົ້ນໜ້ອຍເນາະທຸກຄົນເນາະ. ໄທວຽງເພິ່ນເອີ້ນໝາກສາລີ ແລະ ໝາກກະໂພດ. ໂຕນີ້ໝາກສາລີເບິດເນາະ. ຂ້ອຍເອີ້ນໃນເຂດບ້ານນອກຂ້ອຍນີ້ແຫຼະ. ນີ້ຄືຈັ່ງຊີ້ນີ້ ສາລີເບິດນີ້ ສະຫຼອຍນີ້ ຕົ້ນໜ້ອຍນັ້ນ. ສະຫຼອຍຈະເປັນດຳໆເນາະທຸກຄົນເນາະ ແຕ່ວ່າສາລີຈະເປັນໝາກຂາວໆ. ຕ່ວ່າເລື່ອງຄວາມແຊບກໍຈະບໍ່ໄຫວສະຫຼອຍເນາະ. ຕອນນີ້ເຮົາລຸຍກັບຊ່າງດຳມານີ້ເກືອບໄດ້ຢູ່ເກືອບກະສອບໜຶ່ງເນາະ ຫຼັກຂອງສ່ຽວ. ແຕ່ວ່າພໍແລ້ວນີ້ ຊິໄດ້ເມືອແລ້ວບັດນີ້ທຸກຄົນ. ແມ່ນ ໂອ້ຍ ເຂົ້າທາງນີ້ເດ້ຊະ. ໄປ ຝາກໃນລົດໂດຍສານເຂົາກໍຮັບຕິ. ພໍແລ້ວ ພໍແລ້ວ ຊ່າງດຳ. ແມ່ນບໍ່? ເມົາເກີນຂອບເຂດແລ້ວຕິນີ້. ເອົາລົດນະ. ເອີ ພໍດີສອບປຸຍໜຶ່ງເນາະ ລາວວ່າຊິເມືອໃຫ້ລູກສາວແລ້ວເນາະ ແຕ່ວ່າຊິເຄຍ. ໂອ້ຍ ຊິວ່າຖອດ ໃນໃຈເຈົ້າຂອງກໍຢາກ ໄປຕົ້ມກໍກິນນຳກັນນີ້ແຫຼະ. ເຄຍ 15 ຈະເມືອຈັ່ງໃດບັດນີ້? ຄືທີ່ວ່າໂຕຄົນແຮງນີ້. ໄປ ຫາມກັນກໍຫາມຊະ. ເອົາເລື່ອງແຕ່ງ ເພາະວ່າໄດ້ແລ້ວ ເຂົາລຳໝາກແຕງ. ເອົາ ຢູ່ໃສໝາກແຕງເຂົາປູກນະ? ຂ້ອຍຢາກເອົາກິນກັບໄອ້ສົມປາແກ້ວ. ຂ້ອຍເອົາຢູ່ປາແດກໜຽວມາ. ເຮັດໄຂ່ ປາແດກໜຽວສາລະວັນ ຈັດເລີຍນະເຮົາ. ມັນບໍ່ມີອອກເປົ່າໝາກແຕງ. ນີ້ສະແດງວ່າເປົ່ານີ້ມີແລ້ວ 2-3 ເດືອນນີ້ເນາະ ຈັ່ງໄດ້ສ່ຳນີ້. ໂອ້ ເພາະວ່າເດືອນໜຶ່ງກໍຂຶ້ນແລ້ວນີ້. ບໍ່ເຖິງເດືອນດອກ. ພໍຊິມາຂຶ້ນໄວ. ມັນບໍ່ຕາຍ ມັນບໍ່ຕາຍ. ໂອ້ ໝາແດງຍັງເອົາບໍ່ຢູ່ເນາະທຸກຄົນເນາະ ສ່ຳນີ້. ຕ້ອງເອົາໝາເຫຼືອງມາໃສ່. ເອົາໄປຫາມຕິ ມັນໜັກ. ໃສ່ໆ ແປະອອກມາ. ໂອ້ຍ ແຂ້ວໂບຍເນາະ. ຮະ? ໂອ້ ເລີນມາດຳເດີ ເດີເບິ່ງອ້າຍເດີ. ຜົມເມື່ອຍນຳພວກນີ້ ຊີຣຽສອີສັງກັບພວກຕະກົມຢູ່ນະ. ເຈົ້າແລ້ວ ນີ້ວ່າດຳ ດຳ ດຳ ແລ້ວບໍ່ໄດ້ເອີ້ນອ້າຍນະ. ກໍວ່າອ້າຍຢູ່. ອໍ ພໍແລ້ວ ໂອ້ຍ ຕາຍແລ້ວ. ຂ້ອຍຢາກເບິ່ງນຳງາມ. ໂອ້ຍ ໂອ້ຍ ໂຕນີ້ສະຫຼອຍເຕັມເປີເຊັນເລີຍເນາະ. ໄດ້ບໍ່ລອຍປາ? ຈະໄດ້ ຕິດເອົາປາສະຫຼາມມັນກໍຍັງໄດ້ ໄປຊິດເບັດນີ້ ເຫຍື່ອປາສະຫຼາມນີ້ໄດ້. ໄດ້ແລ້ວບໍ່ລອຍປາ? ໜ້າຈະໄດ້ແລ້ວ. ໂອ້ຍ ລາວບໍ່ໄດ້ນັບ. ເອີ ຈານຫາຍ ສ່ຳນີ້ລາວກໍຍັງດົມສານເຄມີຫຼາຍແຫຼະ ຫຼາຍເປີເຊັນນະ. ສານເຄມີ. ໂອ້ຍ ໝາແດງເນາະ ວ່າຈັ່ງໃດ. ເປັນວ່າສີດຫຍ້າ ຕາຍກ້ຽງເລີຍ. ຫຍ້າຕາຍເອີ. ຫຍ້າເກືອມັນກໍຄື ໂອ້ ນີ້ປູກໝາກຖົ່ວຄົບຖ້ວນເນາະທຸກຄົນເນາະ. ຖົ່ວນີ້ເຂົາໃສ່ໂຄລິດອນ. ໂຄລິດອນ ໂອ້ ແຕ່ວ່າພວກແຖວນີ້ເຂົາໃສ່ໄມ້ໄຜ່ເອົາເນາະ. ກິນບໍ່ໂຄລິດອນ? ອັນຕະລາຍນະ ໝາແດງ ຫ່ຽວຕາຍເບິດ. ມັນເກີດແລ້ວ ມັນເກີດ ເອົາ ໄປເຈົ້າ ບັດນີ້. ໂອ້ຍ ເມື່ອຍ. ໄປເມືອກ່ອນບັດນີ້ທຸກຄົນ. ໄປ ໄດ້ ໄດ້ ເມົາແລ້ວ ອຳລາພາຈາກເລີຍ. ໄປ ໄປ ສັ່ງນ້ຳ. ໂອ້ ຝົນຕົກເດ້ນີ້. ໄປທຸກຄົນ ເມືອເຮົາ. ພໍດີ 5 ໂມງແລງເນາະ ມາສັງສັນບັນຍາກາດເລັກນ້ອຍທຸກຄົນ. ໄດ້ມາກໍພໍເມືອ ໄປເມືອ. ຕອນນີ້ເຮົາກໍເດີນທາງມາຮອດປາກຊ່ອງແດນໜາວແລ້ວທຸກຄົນເນາະ. ບໍ່ຮູ້ວ່າຊິຄຸ້ມຫຼືບໍ່ຄຸ້ມເນາະ ໃນການຊື້ລົດ FSX ຄັນນີ້ເນາະ. ມີເອກະສານເນາະ ອັນນີ້ 20,000 ບາດ. ມາກັບໂມນສາລີຕົກນະ. ບໍ່ຊິຄຸ້ມຫຼືບໍ່ຄຸ້ມເນາະ ແຕ່ວ່າເຮົາກໍຊື້ມາໄວ້ກ່ອນເນາະ. ກໍບໍ່ໄດ້ຊື້ມາກິນດອກທຸກຄົນ ຊື້ມາຂາຍຄືກັນ. ໝາກກະໂພດລາວຕົກເນາະທຸກຄົນ ລາວຊິເອົາເມືອລູກ ເອົາເມືອໃຫ້ລູກ. ໂອ້ ຕາຍແລ້ວ ຊິມັດສຸດທ້າຍຈັ່ງໃດວະ. ເປັນຈັ່ງໃດມັນຕົກ ຄ່ອຍຂີ່ແດ່ຕິ. ຊິແມ່ນມີອຸບັດຕິເຫດໃນການແລ່ນໄວຫຼາຍເນາະທຸກຄົນເນາະ. ໝາກກະໂພດລາວຕົກຈົນໄດ້ເນາະ ລາວຊິເມືອເອົາໃຫ້ລູກລາວ. ອໍ ເຈົ້າຕ້ອງໄວ້ທາງໜ້າຕິຊັ້ນນີ້ ໄວ້ນີ້. ເອີ ນີ້ ເອີ ເອົາໄວ້ ໄວ້ນີ້ ຄັນມັນຕົກກໍຈັ່ງຄ່ອຍຈັບເບື້ອງຊ້າຍເຮົາ. ໄປເມືອທຸກຄົນເຮົາບາດນີ້. ຄັນຕົກບາດນີ້ຈັ່ງວ່າກັນໃໝ່ ເພາະວ່າມັດໃສ່ຫຼັງເນາະທຸກຄົນ ມັນຈະບໍ່ຄ່ອຍຢູ່ດອກ ມັນບໍ່ຄືເວຟເນາະ ເວຟເອົາໃສ່ທາງໜ້າກໍເອົາຕີນຄາບໄດ້ເນາະ. ໄປເມືອຕໍ່ທຸກຄົນ ເຈີກັນທີ່ຕາມທາງເນາະ ຫຼືວ່າຮອດປາກເຊພຸ້ນແຫຼະທຸກຄົນເອີຍ. ນີ້ເຮົາຮອດຫຼັກ 40 ແລ້ວເນາະ ຂາກັບເມືອເຊ ແຕ່ວ່າຝົນຕົກເນາະຢູ່ຝັ່ງນີ້ ຢູ່ຝັ່ງເຊແຈ້ງຢ່າງປາງ ໜ້າຈະບໍ່ຕົກເນາະທຸກຄົນເນາະ. ຕີຄູ່ກັນເມືອເລີຍເນາະເຮົາ ກັບ FSX 125 ເນາະ. FSX ກໍຖືວ່າແລ່ນດີຢູ່ເນາະ ເຮົາແລ່ນປະມານ 100 FSX ກໍຕີຄູ່ກັນມາເລີຍເນາະ ຖືວ່າບໍ່ໄຫວ. ອໍ ມີບັນຫາວ່າໜ້າຈະມີອຸບັດຕິເຫດເນາະ ທາງໜ້າເນາະທຸກຄົນເນາະ. ອໍ ແມ່ນແທ້ເລີຍເນາະ ໜ້າຈະແມ່ນລົດຫຼຸດໂຄ້ງອີ່ຫຼີທຸກຄົນ ຟໍຈູເນີຫຼຸດໂຄ້ງເນາະ ບີບເຂົ້າໄປທາງປາກຊ່ອງ ທີ່ນີ້ປາກຊ່ອງເລີຍເນາະ ບໍ່ວ່າຫຼັບໃນຫຼືວ່າຈັ່ງໃດເນາະທຸກຄົນເນາະ. ໂອ້ ຍັງມີບັນຍາກາດຖ່າຍຮູບຢູ່ເລີຍເນາະ. ຄ້ອຍຫຼັກ 40 ນີ້ຈະມີອຸບັດຕິເຫດຫຼາຍເທື່ອເນາະ ເພາະວ່າມັນເປັນຄ້ອຍທີ່ມີໂຄ້ງທ່ຽວເນາະ. ຖ້າວ່າຫຼັບໃນ ຫຼືວ່າລົດເບຣກບໍ່ຢູ່ ກໍຈະມີອຸບັດຕິເຫດທັນທີເນາະແຖວນີ້. ແຕ່ວ່າເຮົາຄ່ອຍໄປຄ່ອຍມາກໍຈະບໍ່ເປັນຫຍັງເນາະ ແລ່ນຕາມກົດໝາຍເຂົາກຳນົດເນາະ ທີ່ 50 ກໍໂອເຄຢູ່ ຈະບໍ່ຄ່ອຍມີອຸບັດຕິເຫດດອກ ແລ່ນຄ່ອຍ. We've been living in sin so long, all the feels are gone. Fella stopped me on the street last night, said everything's alright. Roller coaster, make it through the day, I'm right. It seems your meal ticket is gone, but life goes on. I could never imagine something better. Yeah, right. Now you're cooking on high heat in the middle of the street. Roller coaster, take me. ຕອນນີ້ເຮົາຮອດຫ້ອງເປັນທີ່ຮຽບຮ້ອຍແລ້ວທຸກຄົນເນາະ ກໍບໍ່ໄດ້ແວ່ສຳລັບທຸກຄົນວ່າຊິແວ່ຕາດແວ່ຫຍັງ ກໍຖືວ່າຈົບຄລິບພຽງເທົ່ານີ້ເນາະ ໃນການເດີນທາງໃນມື້ນີ້. ຢ່າລືມກົດຕິດຕາມເຮົານຳທຸກຄົນເນາະ. ເດີນທາງມາມື້ນີ້ປະມານຢູ່ 10 ຫາ 4 ກໍປະມານ 6-7 ຊົ່ວໂມງເນາະ. ແຕ່ວ່າບໍ່ແມ່ນວ່າການເດີນທາງຢ່າງດຽວດອກ ມີກິນມີຫຍັງນຳນີ້ແຫຼະ ມັນຈັ່ງດົນ ປະມານ 6-7 ຊົ່ວໂມງເນາະທຸກຄົນເນາະ. ຕອນນີ້ຮອດກໍປະມານຢູ່ 4-5 ໂມງເນາະທຸກຄົນ ຮອດເຮືອນ. ຢ່າລືມກົດຕິດຕາມນະທຸກຄົນເນາະ. ບາຍບາຍເນາະ ເຈີກັນຄລິບໜ້າ.